ມີແຟນແລ້ວບໍ່ຜູ້ສາວ? ບໍ່ມີ. ເອົາບໍ່ ອ້າຍຊິສ່ອງຜູ້ບ່າວ ເອົາບໍ່? ດີ. ອາຍຸຈັກປີແລ້ວລະ? 15 ປີ. ແມ່ນບໍ່? 15 ປີແລ້ວ. ແມ່ນບໍ່ນ້ອງ? ອາຍຸ 15 ປີຫວາ? ໂອ້ ອາຍຸ 15 ປີຍັງບໍ່ມີແຟນ ແມ່ນບໍ່? ຖ້າມີຄົນຢາກລົມເອົາບໍ່? ເອົາບໍ່? ແທ້ນີ້. ໂອ້ 15 ປີຍັງເດັກໄດ໋. ໄມ້ເນາະ ໄມ້ແປ້ນອັນນີ້ເຂົາເຈົ້າຕັດເປັນທ່ອນເປັນທ່ອນນ້ອຍໆ ແລ້ວກໍເຮັດແບບມຸງຫຼັງຄາເຮືອນໃນນີ້. ໂອ້ໂຫ ເຮືອນສະໄໝແຕ່ກີ້ອີ່ຫຼີ ສະໄໝດັ້ງເດີມອີ່ຫຼີໃນນີ້ ເຮືອນຄົວ. ນີ້ບັນໄດ ບ້ານສວນທຸກຄົນ ບ້ານສວນແປວ່າສະບາຍດີ ສະບາຍດີທຸກຄົນ. ຕອນນີ້ເຮົາຢູ່ເຂດຊົນນະບົດ ເລາະຖ່າຍຄລິບໃຫ້ທຸກຄົນໄດ້ຮັບໄດ້ຊົມ ໄດ້ເບິ່ງໄດ້ເຫັນນີ້. ຕອນນີ້ນີ້ໄດ້ປະມານ 12 ໂມງ ຫຼື 1 ໂມງເດ້ ຫິວເຂົ້າແຫຼະເນາະ. ເຂດຊົນນະບົດມັນຄືເວົ້າແຫຼະ ມີບາງບ່ອນກະມີຮ້ານຂາຍເຄື່ອງ ມີບາງບ່ອນກະມີຮ້ານຂາຍຂອງກິນສຸກເນາະ. ໂອ້ ເຮົາເດີນທາງມັນໄກ ເຮົາບໍ່ໄດ້ ເພາະວ່າເຮົານອນຫຼາຍຄືນເດ້ເນາະ. ພໍດີເຮົານອນມື້ວານນີ້ ແຕ່ຕອນນີ້ເຮົາກໍເດີນທາງຕໍ່ ແລ້ວເຂດຊົນນະບົດເຮົາກໍຫິວເຂົ້າແດ່ ນ້ຳມັນກໍຊິເບິດ ແລ້ວເຮົາກໍເຫັນເປັນປ້ຳເຂດຊົນນະບົດເນາະ ປ້ຳນ້ຳມັນ ເພິ່ນຂາຍກາຊວນ ຂາຍແອັດຊັງ ພໍໄດ້ໃຊ້ໄດ້ເຕີມເນາະ. ຖ້າວ່າລົດເຮົານີ້ເບິດນີ້ ແອັດຊັງກັບກາຊວນ. ອັນນີ້ຈະເປັນຮ້ານທີ່ຂາຍເຄື່ອງ ມີມາມ່າ ແລ້ວກໍມີອີ່ຫຍັງຫຼາຍຢ່າງ ກໍສາມາດເຮົາຕົ້ມຢູ່ເຮືອນເພິ່ນໄດ້ເດ້. ໄປແລ້ວເຈົ້າ. ໂອ້ ບ້ານເຈົ້າ. ໄປແລ້ວ ໄກ່ກ່ອນມອນເຈົ້າເປົ່າ ໄງປະຕາລໄຊ. ກໍຮັບຈ້າງ ກໍຮັບຈ້າງປະຕາລໄຊ. ເຮົາຖາມລູກຫຼານໄປໃສ ເຂົາໄປທາງໃຫ້ເບິດເລີຍ. ໂອ້ ເອົາ ເບິ່ນເຮົາຈາກອາຫານໃຫ້. ໂອ້ ເຮົາຖາມໄດ້ຫຍັງແຫຼະ ຂອງກິນແບບຢູ່ຮ້ານເຮົາຂາຍຂອງກິນ ກໍມີຕົ້ມໝີ່ ຕົ້ມອີ່ຫຍັງ ມີ ສ່ວນຫຼາຍກໍຈຳໜ່າຍເຄື່ອງມາແຕ່ຫວຽດແດ່ ແລ້ວກໍ ໂອ້ ອັນນີ້ກໍຈະເປັນຂອງອີ່ຫຍັງວະ. ເຮົາຊິຊື້ຂອງກິນໄດ້ບາດນີ້ທຸກຄົນເອີຍ ເພາະວ່າຫິວ. ໂອ້ ບໍ່ມີຕູ້ເຢັນ ເພາະວ່າເຂົາເຈົ້າບໍ່ໄດ້ມີໄຟຟ້າເນາະ ວ່າຊິຕົ້ມນ້ຳ ຫຼືວ່າຕົ້ມໝີ່ແນວໃດ ບາດນີ້ບໍ່ມີ ມີແຕ່ຊື້ເຂົ້າໜົມເອົາເນາະ. ນີ້ທີມງານເຮົາ ເພາະວ່າເຮົາເດີນທາງໝົດມື້ທຸກຄົນ ຕອນນີ້ຈະເປັນຕອນທ່ຽງແດ່ ເຂົາວ່າຫິວເຂົ້າເລີຍບາດນີ້. ຫາວິທີຈະປັ່ນເຂົ້າເດ້ ປັ່ນນ້ຳເດ້ບາດນີ້. ຫິວເຂົ້າເດ້ ຈັກຊິເອົາອີ່ຫຍັງ ເພື່ອໄດ້ມີພະລັງທຸກຄົນ. ເຮີ້ຍ ອັນນີ້ແຟັບ ບໍ່ແມ່ນເດ້ ກິນແຟັບ. ເອົາອັນນີ້ບໍ່ ບ່າວໂນດ? ໂອ້ ບ່າວໂນດ ເຈັບຫົວເລີຍ ເຈັບຫົວ. ອັນນີ້ແຫຼະ ຂ້ອຍມັກໄປນຳບ່າວໂນດ ລາວບໍ່ກິນໂຕນີ້ທຸກຄົນ. ບໍ່ກິນເລີຍ. ຂົມກະບໍ່ແມ່ນບໍ່ກິນ ຂົມເຈັບກະເພາະ ກໍເລີຍກິນບໍ່ໄດ້. ພໍດີບ່າວໂນດເພິ່ນກໍບໍ່ກິນເນາະ. ເອົາເລີຍແມ່ ເອົາຫຍັງກໍເອົາເລີຍ ຄຸຍ. ເອົາເລີຍຫວາ? ເອົາເລີຍ ຫ້ວຍ ເອົາເລີຍໄດ໋ ຂ້ອຍເດ້. ຊິເອົາຂອງກິນຢູ່ຮ້ານເພິ່ນກ່ອນ ເຂົ້າໜົມໜ້າຈະ M100 ບໍ່? ສະປອນເຊີບໍ່? ແລະ M100 ເບິ່ນເນາະ M100. ເຮົາຖາມວ່າຢູ່ໃສລະ M100 ໄດ້ບໍ່? ອັນນີ້ເຮົາບໍ່ກິນ ກິນເຂົ້າໜົມກ່ອນ. ນີ້ໆໆ ເຂົ້າໜົມ ຄົນບ້ານໜ້າຈະກິນຂະໜົມແບບ ອຶບ ອຶບ ອຶບ. ໂອ້ ສິນຄ້າມາຈາກໄທເດ້. ເພິ່ນຕ້ອງເບິ່ງອາຍຸກ່ອນ. ໂອ້ ຍັງຢູ່ ວັນທີ ອັນນີ້ເດືອນ 6 ເດືອນ 7 ພຸ້ນແຫຼະ ປີ 2026. ສອງ ສາມຄົນເຮົາ ມີບ່າວໂນດ ມີຄຸຍ. ຈະຫາເຕີມກ່ອນ. ອັນນີ້ເຂດ ຮ້ານເຂດຊົນນະບົດ. ກິນບໍ່ຄຸຍ ແບບນີ້ກິນບໍ່? ກິນເນາະ. ເອົາທຸກຄົນ ທີນີ້ເຮົາກະຫິວເຂົ້າ ເອົາເຂົ້າຢູ່ນີ້ແຫຼະ. ຊື້ເຂົ້າມາເອົາ ເພາະວ່າບ້ານເພິ່ນບໍ່ມີເຂົ້າ ກໍບໍ່ມີຂອງກິນແບບອາຫານ. ໂອ້ ນ້ຳໃຜເດ້ ປະ ຊື້ເຂົ້າໜົມມາກິນໄດ້. ນັ້ນແຫຼະ ອັນນ່າ 15 ພັນ 15 ໄປດີ 30 45 ພັນ. ໂອເຄ 45 ພັນ. ໃສ່ອີກນ້ຳ M100 ມື້ກີ້ນີ້. M100 ເນາະ. ເຈົ້າບໍ່ກິນ M100 ຫວາ? ກິນ ກໍຮຽກວ່າເອົາເລີຍ ເອົາເລີຍ ເອົາ ບັນຊວນ ເຈົ້າ ເຈົ້າ ໂອ້ ເຈົ້າຂອງຮ້ານເຮົາຢູ່ນີ້ບໍ່? ເຈົ້າຂອງຮ້ານນັ້ນໂຈເຂົາເຮັດວຽກຢູ່ເທິງເດ້. ໂອ້ ໂດຍ ເອົາອັນນັ້ນ ໂດຍ ເຈົ້າ ເອົາ ໂດຍ ໂດຍ ໂອເຄທຸກຄົນ ຜົມວ່າຈະກິນອັນນີ້ກ່ອນ ພໍໄດ້ມີພະລັງນີ້. ບ່າວໂນດກໍເລາະ ຈັກໜ້ອຍກ່ອນເລາະ ຈັກໜ້ອຍກ່ອນຈຶ່ງເລາະ. ຮູ້ຢູ່ວ່າສະກຸນບ່າວໂນດພາເລາະ ບໍ່ມີພະລັງວ່າ. ຫຍອກເພິ່ນ ຫຍອກເພິ່ນທຸກຄົນ. ເຕີມໃສ່ໜ້ອຍໜຶ່ງ. ເອົາ ເຮົາຈັກໜ້ອຍ ເຮົາເຕີມໃຫ້ ເຕີມທ້ອງກ່ອນໄດ໋ທຸກຄົນ. ເຮົາເຕີມຢູ່ນີ້ກ່ອນ ເຕີມຄລິບນີ້ບໍ່ໄດ້ເລີຍ. ເອົາ ພໍ່ຈີ ພໍໄດ້ມີພະລັງ. ເລື່ອງເຫຼົ້າຢາປາແປ້ງເດີນທາງນີ້ຫ້າມກິນ. ຈັກໜ້ອຍນີ້ຊິໄປບໍ່ຮອດບ້ານ ບໍ່ຮອດເປົ້າໝາຍເດ້. ເຕີມພະລັງຄື M100. ເອົາ ກິນເຂົ້າກ່ອນ ກິນນ້ຳກ່ອນເດີທຸກຄົນ. ນ້ຳເຊຍເຮືອນກ່ອນ ກໍຊິປ່ອຍນ້ຳມັນນັ້ນ. ຖືວ່າເຕີມພະລັງໜ້ອຍໜຶ່ງເນາະ ກິນນ້ຳກິນໃນ ຂຶ້ນສອງບໍ່ ຂຶ້ນເຊຍນອກ ເປັນທີ່ຮຽບຮ້ອຍ. ຜົມວ່າຈະເລາະໜ້ອຍໜຶ່ງ ບ້ານເພິ່ນໄປທາງພຸ້ນກ່ອນ. ອັນນີ້ເປັນລົດທະຫານເນາະ. ໂອ້ ລົດສະໄໝແຕ່ກີ້ວ່າເດ້. ຕ້ອງ ລົດເກົ່າ ລົດເກົ່າແກ່ ລົດທະຫານ ລົດສະໄໝແຕ່ກີ້ທຸກຄົນ. ເພິ່ນກໍໜ້າຈະບໍ່ໃຊ້ແລ້ວ ເປ່ເພເບິດແລ້ວນີ້ເນາະ. ນີ້ ຈັບຕ້ອງໄປໝົດ ຄົມກໍໄດ້. ລົດທະຫານນີ້. ເອົາ ຄົມຈະພາເລາະກ່ອນ ເລາະບ້ານເພິ່ນ. ໂອ້ ອັນນີ້ຈະເປັນເຄື່ອງອັນນະ ນ້ຳສ້າງ ແຕ່ວ່າມັນເພແລ້ວບໍ່ລະທຸກຄົນ. ມີພະລັງແລ້ວກໍໄຄແນ່ແລ້ວເດ້ ລົມບັດນີ້ ໃນການປາກການເວົ້າ. ໂອ້ ກໍໄດ້ຍິນເພິ່ນເປີດເພງຢູ່ ກໍບໍ່ຢາກເລາະໄປຮອດພັນ ເອົາຮອດຫັ້ນທຸກຄົນ. ລະເບີດ ລູກບົມໃຫຍ່ ຈະເປັນລູກຂອງອັນນີ້ນະ ຄືຢູ່ເຮືອນຄົມພໍ່ແມ່ເຮັດບ່ອນຕີມີດຕີພ້າ. ໄປ ຄົມຈະເລາະກ່ອນໜ້ອຍໜຶ່ງ. ລົດທະຫານ ເປັນລົດເກົ່າແກ່ ເກົ່າແກ່ເດ້ ຢູ່ໃນຫັ້ນ. ວ່າເລາະຈັ່ງຊີ້ເລີຍບໍ່? ໄດ້ຍິນເຂົາເຈົ້າເປີດເພງຢູ່ນະ. ມີງົວ ລ້ຽງງົວ. ເດັກນ້ອຍຕາແພງ ຕະມຸຕະມິ ແລະ ປີປົວຫຍັງໂປ ຮະ ປາແຄມ. ເຮົາຖາມວ່າພໍ່ເຈົ້າໄປໃສ ແມ່ເຈົ້າໄປໃສ ລາວວ່າພໍ່ລາວບໍ່ ໄປແຄມພຸ້ນແຫຼະ ໜ້າຈະໄປຮັບຈ້າງ ມັນມີແຄມຫວຽດ ແຄມອີ່ຫຍັງ ຫວຽດເລີຍ ຈີນ ຂອງບໍລິສັດອັນໃດອັນໜຶ່ງທີ່ຢູ່ນີ້ ເຂົາເຈົ້າເຮັດບໍລິສັດ ແລ້ວພໍດີປະຊາຊົນຄົນໃນບ້ານນີ້ກໍໄປເຮັດນຳບໍລິສັດເຂົາເຈົ້າ. ຕາແພງເດັກນ້ອຍເດ້ທຸກຄົນ. ອັນນີ້ເຮືອນຄົວ ເຮືອນຄົວເພິ່ນໄດ໋ນີ້ນະ. ໂອ້ ນ້ອຍໆ ເລັກໆ ນີ້ ແມ່ນໂລດ. ອັນນີ້ເຮືອນຄົວ ອັນນີ້ເຮືອນໃຫຍ່. ໂອ້ ຫຼັງຄາກໍໄປເບິດເລີຍ ທາງເທິງພຸ້ນ. ໄປແລ້ວ ນີ້ ເພິ່ນເຮັດກິນເຮັດຢູ່ຄົວກິນຢູ່ນີ້. ນ້ຳເພິ່ນກໍເບິດແລ້ວເດ້. ແລະເປີ ຖາມເດັກນ້ອຍໄປໃສນີ້ ໄປແລະເປີ ໄປແລະເປີ. ບໍ່ຮູ້ອີຫຍັງ ຫຍອກເດັກເນາະ ເຫັນເດັກກໍຫຍອກເດັກ ຂົມມັກມ່ວນ. ໂອ້ ນ້ຳສ້າງເພິ່ນຢູ່ນີ້ເນາະ ນ້ຳສ້າງເຂົາເຈົ້າ. ເດັກໆ ອໍ ເຂົາເຈົ້າຫ້ອຍມີແຕ່ດອກໄມ້ຢູ່ເທິງ ສຸດຍອດ ຫ້ອຍດອກໄມ້ ນີ້ ເຂົ້າເພິ່ນເພື່ອຈະຕຳມື້ແລງນີ້ ວິຖີຊີວິດຊາວບ້ານເພິ່ນ. ໂອ້ ນ້ຳຢູ່ນີ້ ນ້ຳຫ້ວຍກໍມີເດ້ ນ້ຳຫ້ວຍເຂົາເຈົ້າເອົາຢູ່ນີ້. ໂອ້ ຂົມລະເຂົ້າໃຈວ່າເຂົາເຈົ້າອາບຢູ່ນ້ຳສ້າງ ແທ້ຈິງເຂົາເຈົ້າມີນ້ຳຫ້ວຍຢູ່. ດຽວຊິໄປເບິ່ງ ອັນນີ້ຈະເປັນບ່ອນອັນເກືອໝູ ແຕ່ວ່າເພິ່ນຊິໃຊ້ເປັນປະໂຫຍດເລີຍ ຈະເປັນເຫຼັກບົມໄດ໋ນີ້ ນີ້ ເຫຼັກລະເບີດທີ່ເສດເຫຼືອເພິ່ນເກັບຫາມາໄດ້ ກະເຮັດບ່ອນນັ້ນນະ ໝູ ຫຼື ເປັດ ໄກ່ ກິນອາຫານ. ນີ້ ທ່າອາບນ້ຳເພິ່ນທຸກຄົນ ໂອ້ໂຫ ສຸດຍອດ. ກໍຫຼາຍຄອບຄົວເຕີບໄດ໋ ບ້ານເພິ່ນໄດ໋ ເປັນໄມ້ເນາະ ໄມ້ແປ້ນ ອັນນີ້ເຂົາເຈົ້າຕັດເປັນທ່ອນເປັນທ່ອນນ້ອຍໆ ແລ້ວກໍເຮັດແບບມຸງຫຼັງຄາເຮືອນໃນນີ້. ໂອ້ໂຫ ເຮືອນສະໄໝແຕ່ກີ້ອີ່ຫຼີ ສະໄໝດັ້ງເດີມອີ່ຫຼີໃນນີ້ ເຮືອນຄົວ. ນີ້ບັນໄດເພິ່ນຂຶ້ນເຮືອນ ເຮືອນຄົວຫຼັງນີ້ເນາະ. ແລ້ວກໍນີ້ໄຕ່ໄປພຸ້ນຈະເປັນເຮືອນຮັບແຂກ ຫຼືວ່າເຮືອນໃຫຍ່ຂອງເພິ່ນນີ້ ຢູ່ນີ້ເນາະ. ສຸດຍອດ ສຸດຍອດນີ້. ເພິ່ນມີນ້ຳສ້າງຢູ່ນີ້ ຂົມເຫັນນ້ຳສ້າງເພິ່ນນີ້ ຢູ່ນີ້ເນາະ. ໂອ້ ມີໄດເດ້ ຖືວ່າເຂົາເຈົ້າໂອເຄຢູ່ ເຮືອນຫຼັງນີ້ ເຂົາເຈົ້າໄດ້ມີໄດທີ່ວ່າຕ້ອງໄດ້ປົມນ້ຳເອົາ. ນີ້ເຫັນບໍ່ ຄືເຮືອນຫຼັງນີ້ກໍຈະເປັນມຸງດ້ວຍໄມ້ ໄມ້ນ້ອຍໆ ສ່ຳຝ່າມືເນາະ. ຈະເປັນເຮືອນຄົວເດ້ ໜ້າຈະສະໄໝແຕ່ກີ້ເດ້ ຫຼາຍປີແລ້ວ. ແລ້ວບັດນີ້ເມື່ອເຂົາເຈົ້າໄດ້ເຮືອນຫຼັງໃໝ່ ແລ້ວກໍໄປຢູ່ຫັ້ນ ແຕ່ວ່າແຕ່ກີ້ໜ້າຈະເປັນເຮືອນຫຼັງນີ້ ເຮືອນຫຼັງນ້ອຍໆ. ອັນນີ້ເຮືອນຄົວແມ່ນແຫຼະ ລົງໄປນີ້ຊິເຮັດກິນຢູ່ນີ້ ແລ້ວເວລາກິນເຂົ້າກໍເອົາໄປກິນຢູ່ນີ້. ນີ້ບ້ານເພິ່ນກໍຕົວນີ້ໄປພຸ້ນ. ໂອ້ໂຫ ໂອ້ ຫຼັງນີ້ກໍໄດ້ເປີດເພງ ຂົມ ເອີຍ ປິດເລີຍ ຂົມເວົ້າແລ້ວປິດເລີຍ. ເອົາ ເອົາ ເດັກນ້ອຍ. ທາງນີ້ກໍມີສວນເພິ່ນເຮັດເດ້. ໂອ້ ເຮົາຊິໄປທາງນີ້ກ່ອນ. ອັນນີ້ຈະເປັນບ່ອນຕຳຂອກຕຳເຂົ້າ ຕຳອີ່ຫຍັງຫຼາຍໆຢ່າງ. ນີ້ສວນເພິ່ນ ອັນນີ້ຈະທ່ານ້ຳ ຜູ້ໃດທີ່ຢູ່ໃກ້ໆນ້ຳຫ້ວຍ ຫຼືວ່ານ້ຳເຊ ອັນນີ້ກໍໄຄແນ່ ໄດ້ຕັກເອົານ້ຳ ແລ້ວກໍເພື່ອໄດ້ຫົດຜັກຫົດອີ່ສັງສັກຢ່າງນີ້ລະ. ເຮືອນມີແຕ່ຫຼັງບັກໃຫຍ່ເດ້ເນາະ ເຮືອນເພິ່ນນີ້. ອໍ ສຸດຍອດທຸກຄົນເອີຍ. ແລະ ປີມປົວໄມ່ເປົາ ປີມປະໄມ່ເປົາ ແລະ ພໍ່ແມ່ເຈົ້າໄປໃສລະ? ເຂົາຖາມວ່າພໍ່ແມ່ໄປໃສ ເພິ່ນລະກໍບໍ່ຮູ້ ເພາະພາສາເພິ່ນ ເພິ່ນກໍບໍ່ຕອບ ໜ້າຈະຢ້ານ ເພາະວ່າເຫັນແຂກຄົນ ເຫັນຄົນແປກໜ້າມາເຮືອນມາບ້ານ ເພິ່ນກໍຢ້ານເດ້ ຕອບແດ່ ຢາກຕອບແດ່ ບໍ່ແດ່ ປະມານນີ້ແຫຼະ. ເພິ່ນກໍຊິຍ່າງໄປເລື້ອຍໆ. ນີ້ເຮືອນນີ້ກໍເຮືອນແບບສະໄໝແຕ່ກີ້ດັ້ງເດີມ ດັ້ງເດີມ ເຮືອນຫຼັງບັກໃຫຍ່ ບັກໃຫຍ່. ແຕ່ສ່ວນມາກເພິ່ນຊິໃຊ້ແບບນ້ຳສ້າງເນາະ ນ້ຳເພິ່ນ ວິຖີຊີວິດເພິ່ນດຳລົງຊີວິດຢູ່ນີ້ ໃຊ້ນ້ຳສ້າງເອົາ. ເອີ ໂອ້ຍ ບາງບ່ອນນີ້ນ້ຳສ້າງນີ້ເລິກເດ້ ບາງບ່ອນກໍຕື້ນໆ ອັນນີ້ເລິກເດ້ ໄດ້ຢູ່ຫວ່າງປະມານ 7 7 ແມັດພຸ້ນແຫຼະ 8 ແມັດພຸ້ນແຫຼະ ຢູ່ຮອດນ້ຳໝົດເລີຍ. ຫຼາຍຄອບຄົວມາໃສ່ນ້ຳຢູ່ໃນຫັ້ນ. ຄອບຄົວນັ້ນກຳລັງບັກໃຫຍ່. ໄປ ຂຶ້ນມາທາງນີ້ແດ່ຈັກໜ້ອຍ. ເປັນໃດ? ໃສຜູ້ສາວ? ແມ່ນບໍ່? ໂອ້ ຄືວ່າງາມແທ້. ນີ້ ຮະ? ນ້ອງເຢັນໄດ໋. ນ້ອງເຢັນ. ແມ່ນບໍ່? ຕ້ອງໄດ້ໃຫ້ນ້ຳເຢັນ. ຕ້ອງໄດ້ເອົາ. ອ້າຍຕ້ອງເຮັດແນວໃດ ນ້ອງເຢັນ? ອ້າຍຈຶ່ງລົມໃຫ້ເຈົ້າເປັນເບີ ເຈົ້າຈຶ່ງ ຜູ້ສາວໃນບ້ານນີ້ ໂອ້ ເລາະໄປເລາະມາກໍບໍ່ເຫັນເນາະ. ມີແຟນແລ້ວບໍ່ຜູ້ສາວ? ບໍ່ມີ. ເອົາບໍ່? ອ້າຍຊິສ່ອງຜູ້ບ່າວ ເອົາບໍ່? ດີ. ອາຍຸຈັກປີແລ້ວລະ? 15 ປີ. ແມ່ນບໍ່? 15 ປີແລ້ວ. ແມ່ນບໍ່ນ້ອງ? ອາຍຸ 15 ປີຫວາ? ໂອ້ ອາຍຸ 15 ປີຍັງບໍ່ມີແຟນ ແມ່ນບໍ່? ຖ້າມີຄົນຢາກລົມເອົາບໍ່? ເອົາບໍ່? ແທ້ນີ້. ໂອ້ 15 ປີຍັງເດັກໃດ໋ ບໍ່ຟ້າວເອົາເດ້ ບໍ່ຟ້າວເອົາໃດ໋. ບໍ່ໄດ້ ຄົນໃນຊົນນະບົດນີ້ 15 ປີຖືວ່າເປັນສາວ. ເຮົາຫຍອກຢູ່ 15 ປີນີ້ບໍ່ຟ້າວແຕ່ງງານໄດ໋ ບໍ່ຟ້າວມີແຟນໄດ໋ ໄດ້ບໍ່? ຖ້າມີຄົນມັກເຈົ້າ ແຕ່ວ່າອາຍຸເຈົ້າຍັງນ້ອຍຈັ່ງຊີ້ 15 ປີ ແຕ່ມີຄົນຢາກລົມເຈົ້າ ຖືກໃຈເຈົ້າຢູ່ ເຈົ້າຊິລົມຫຼືບໍ່ລົມ? ອາຍ ເພິ່ນອາຍເນາະ. ໂອ້ ເຝົ້າເຂົ້າ ເຈົ້າຕາກເຂົ້າບໍ່ລະ ແມ່ນບໍ່? ແມ່ນບໍ່? ນີ້ເຂົ້າເພິ່ນທາງນີ້ ຕາກເຂົ້ານີ້ ຢ້ານໄກ່ກິນ. ຕາກເຂົ້ານີ້ພາສານ້ອງເອີ້ນແນວໃດ? ຕາກເຂົ້າ ຕຽງຮະລໍ. ຕາກເຂົ້າແປວ່າຕຽງຮະລໍ. ເຢີ ຈະໂດຍ ថ្ងៃ ເຢີ ເປັນថ្ងៃ ຈະເຈີ ត្រូវເລີຍ ເບິ່ນຈາ ແອມເອີຍ ເບິ່ນត្រូវຈາ ເບິ່ນເສຍ ເສຍ. ໂອ້ ເຮົາຖາມວ່າຕອນທ່ຽງນີ້ກິນເຂົ້າແລ້ວບໍ່? ເພິ່ນວ່າກິນແລ້ວ. ໄດ້ຫຍັງຂອງກິນ? ປາ ປາແປວ່າເສຍ ເສຍ ເຢີ. ແຊບໄດ໋ເສຍໄດ໋ ເສຍແຕ່ລະນ້ຳບໍ່ຈົວເສຍເມື່ອຍ ເຢີ. ໂອ້ ເພິ່ນໄປຫາເອງເລີຍ. ໂອ້ ຫາກິນເກັ່ງອີກໄດ໋ ເພິ່ນ ນ້ອງເຢັນ ໃຈເຢັນໆ ໃຈເຢັນໆເດີ ເຢັນອີ່ຫຼີເດ້ນີ້ ຍິ້ມຫວານໆ ເຢັນໆແດ່ຈັກໜ້ອຍ. ເວລາລົມກັບລາວນີ້ຕ້ອງໃຈເຢັນໆ ໃຈເຢັນໆ ບໍ່ຟ້າວ ບໍ່ຕ້ອງລົມແບບຮຸນແຮງ. ອັນນີ້ເດ້ ອາຍເລີຍເນາະ ບໍ່ກ້າແນມກ້ອງ. ອັນນີ້ຊື່ຮອນ ດອນ ດອນ ຊື່ດອນບໍ່? ໂອ້ ເກືອບເລີຍເນາະ ມີເຢັນ ມີຮອນ ມີດອນ ວ່າຊັ້ນ. ນ້ອງດອນ ບໍ່ແມ່ນຮອນໃດ໋ ເອີ ເຂົ້າໃຈຜິດແລ້ວ. ຕອນນີ້ອ້າຍເລາະຊົນນະບົດແລ້ວຮູ້ສຶກຮ້ອນເນາະ ໂຕອ້າຍຮ້ອນແລ້ວ ອ້າຍຢາກໄດ້ເຢັນໆ ມາສຳຜັດກັບນ້ອງເຢັນ ຈະໄດ້ ມາຢູ່ໃກ້ຊິດເຈົ້າໃຫ້ມັນເຢັນແດ່ ໄດ້ບໍ່? ບໍ່ໄດ້ ອ້າຍມີເຈົ້າຂອງແລ້ວ ເພິ່ນມີເຈົ້າຂອງແລ້ວ ບໍ່ໄດ້ ເອີຍ. ຈັກຜູ້ໃດເນາະ? ຢູ່ໃສລະເຮືອນເຈົ້ານະ? ຢູ່ນີ້ບໍ່? ຢູ່ໃສເຮືອນ? ອັນແຫຼະດຸງແມ່ ໄປປະແຕ ໄປທາງນັ້ນເນາະ ເຮືອນເພິ່ນເນາະ. ເພິ່ນກິນເຂົ້າກິນນ້ຳ ຊິບໍ່ເອີ້ນອ້າຍໄປກິນເຂົ້າເລີຍບໍ່? ບໍ່ຊວນອ້າຍໄປກິນບໍ່? ອ້າຍຫິວເຂົ້າເດ້ ເພິ່ນຍັງບໍ່ທັນໄດ້ກິນເຂົ້າ. ຈະໂດຍ ປ້າ ຈະໂດຍ ດຶງໄມ້ປ້າ. ຫຍອກເພິ່ນວ່າເຮົາຫິວເຂົ້າເລີຍຊິໄປກິນເຂົ້າຢູ່ເຮືອນເຈົ້າເລີຍ ອາຍເລີຍເນາະ. ນີ້ເອົາ ກົ້ມໜ້າ ເພິ່ນກຳລັງແຊັດບອກຜູ້ບ່າວເພິ່ນວ່າ ຈັກຄົນມາທາງໃດມາຖາມຂ້ອຍນີ້. ນີ້ເພິ່ນແຊັດເຮົານີ້ນະ. ເອົາ ທຸກຄົນ ບັດນີ້ເຮົາຊິໄດ້ເດີນທາງຕໍ່ ຊິໄປຂ້າງໜ້າ ຫຼືວ່າບໍ່ຮູ້ວ່າບ້ານອີ່ຫຍັງຂ້າງໜ້າເນາະ. ສຳລັບໃນຄລິບໃນບ້ານນີ້ກໍຕ້ອງຂໍຂອບອົກຂອບໃຈທຸກຄົນອີກເທື່ອໜຶ່ງ ທີ່ໄດ້ເບິ່ງໄດ້ເຫັນໄດ້ຮັບຊົມໃນໝູ່ບ້ານແຫ່ງນີ້ ກໍບໍ່ມີຫຍັງຫຼາກຫຼາຍເດ້. ໄປທຸກຄົນ ໄປເລີຍ ໄປ ບາຍບາຍ ບາຍຜູ້ສາວແລ້ວ. ພໍດີໄດ້ເດີນທາງຕໍ່ໄປເນາະ. ເຮົາອອກຈາກບ້ານນີ້ແລ້ວ ອ້າວ ບໍ່ຮູ້ວ່າຂ້າງໜ້າຈະເປັນບ້ານໃດທຸກຄົນ. ໄປຂ້າງໜ້າໄປເລື້ອຍໆ. ນີ້ບໍ່ການຊຸມເຮົາ ຄ່ອຍໆເດີລະ. ເອີຍ ປຶບ ນີ້ ເດີນທາງພ້ອມດ້ວຍຜູ້ຄົນມັກເລາະ ແລ້ວກໍ ໂນທະເລາະ. ເອົາ ທຸກຄົນ ຂໍຂອບອົກຂອບໃຈຫຼາຍໆ ທຸກຄົນເນາະ ທີ່ໄດ້ຮັບໄດ້ຊົມໄດ້ເບິ່ງໄດ້ເຫັນໃນຄລິບບ້ານນີ້ ກໍບໍ່ມີຫຍັງຫຼາກຫຼາຍ. ຂໍໃຫ້ທຸກຄົນຢູ່ດີມີແຮງເນາະ ໃຫ້ສຸຂະພາບແຂງແຮງເດີທຸກຄົນ. ຢ່າລືມກົດໄລກົດຕິດຕາມຊ່ອງຄົມເຜົ່າກະໂດ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດຄລິບ ຄົມຈະປ່ອຍໃນທຸກໆມື້ນະ. ຄຸຍນຳເດີ ເອົາຄຸຍນຳເດີ ແລ້ວກະຄຸຍຄົນມັກເລາະ ຝາກຕິດຕາມຊ່ອງເພິ່ນເດີທຸກຄົນເດີ. ເອົາ ພົບ EP ຕໍ່ໄປ ຫຼືວ່າວິດີໂອຖັດໄປທຸກຄົນ.